ະບາຍດີ, ມື້ນີ້ມາພົບກັບມ່ອນອີກເຊັ່ນເຄີຍກັບລາຍການກຳມະກອນຫ້ອງແອພອດແຄສ. ທ່ານເຄີຍຄິດ ຫຼື ວາງແຜນໄວ້ບໍ່ວ່າ ໃນອີກ 10 ປີ ຫຼື 20 ປີຂ້າງໜ້າໃນອະນາຄົດ ທ່ານຈະເປັນໄປໃນທິດທາງໃດ? ກໍຄືເຮົາຮູ້ກັນຢູ່ວ່າ ໂລກຂອງເຮົາທຸກມື້ນີ້ມັນໝູນໄວຫຼາຍ. ບໍ່ວ່າຈະເປັນນະວັດຕະກຳໃໝ່ໆ, ເທັກໂນໂລຢີໃໝ່ໆ ຫຼືວ່າບຸກຄົນທີ່ມີທັກສະໃໝ່ໆ. ໃຈຄວາມຫຼັກທີ່ມ່ອນຢາກຈະຖາມທຸກຄົນກໍຄື ເຮົາໄດ້ກັບມາເບິ່ງຕົວເອງແລ້ວບໍ່? ໃນ 2 ຫຼື 3 4 ປີທີ່ຜ່ານມານະ ເຮົາໄດ້ກ້າວໄປທາງໜ້າ ຫຼືວ່າເຮົາໄດ້ພັດທະນາຕົວເອງໄປໃນທິດທາງໃດບໍ່? ຫຼືວ່າເຮົາຍັງຢູ່ບ່ອນເກົ່າ? ແລະ ມ່ອນໄດ້ໄປເຫັນບົດຄວາມບາງອັນຢູ່ໃນເວັບໄຊທີ່ເຂົາເຈົ້າຂຽນມາກ່ຽວກັບສີ່ທັກສະພັດທະນາຕົວເອງໂດຍບໍ່ຕ້ອງໃຊ້ເງິນຫຼາຍ. ລະມາຟັງກັນວ່າໃນສີ່ທັກສະນັ້ນຈະມີຂໍ້ໃດແດ່ທີ່ເຂົ້າກັບເຮົາ ແລະ ສາມາດປັບໃຊ້ໃນຕົວເຮົາໄດ້. ລອງໄປຟັງກັນ. ແລະ ຕໍ່ໄປນີ້ມ່ອນຈະມາແນະນຳສີ່ວິທີພັດທະນາຕົວເອງໂດຍບໍ່ຕ້ອງໃຊ້ເງິນຫຼາຍ. ໂຕທຳອິດແມ່ນອ່ານໜັງສື. ຍຸກນີ້ເປັນຍຸກທີ່ມີປຶ້ມອ່ານ ແລະ ໜັງສືຫຼາຍ, ບໍ່ວ່າຈະເປັນສາດສະດາຈານ, ຜູ້ຊ່ຽວຊານສະເພາະດ້ານ ຫຼື ຜູ້ທີ່ມີຄວາມຮູ້ດ້ານຕ່າງໆ ມັກຈະຖ່າຍທອດຄວາມຄິດ, ຄວາມຮູ້ ແລະ ປະສົບການຂອງຕົວເອງໃນດ້ານນັ້ນໆອອກມາເປັນໂຕໜັງສື. ແຕ່ມັນກໍມີຫຼັກການໃນການອ່ານ ເພື່ອອ່ານໃຫ້ເກີດປະໂຫຍດກັບເຮົາຫຼາຍທີ່ສຸດເຊັ່ນກັນ ກໍຄື ໂຕທຳອິດ ອ່ານເພື່ອພັດທະນາຄວາມຄິດ. ໜັງສືທີ່ມີແຕ່ໂຕໜັງສື ເຊັ່ນ ໜັງສືວິຊາການ, ໜັງສືຄວາມຮູ້ສະເພາະຕ່າງໆ ຫຼື ແມ້ແຕ່ນິຍາຍ ສາມາດພັດທະນາລະບົບສະໝອງ ແລະ ກະບວນການຄວາມຄິດຂອງເຮົາໄດ້. ເຄີຍມີອາຈານຄົນໜຶ່ງໄດ້ເວົ້າວ່າ ໄດ້ສອນນັກສຶກສາມະຫາໄລຄະນະແພດສາດທີ່ເກັ່ງຫຼາຍ. ອາຈານກໍເລີຍສົງໄສວ່າເປັນຫຍັງຜູ້ນັ້ນຈຶ່ງຮຽນເກັ່ງ, ເລີຍໄດ້ເຂົ້າໄປສອບຖາມ, ເລີຍໄດ້ຮູ້ວ່າ ສະໄໝຍັງນ້ອຍ ຄົນໝູ່ນັ້ນໄດ້ອ່ານນິຍາຍຈີນຫຼາຍ, ປັດຈຸບັນກໍຍັງອ່ານຢູ່ໃນຕອນພັກຜ່ອນ. ເຊິ່ງອາຈານຜູ້ນັ້ນນະສັນນິຖານວ່າ ການອ່ານນິຍາຍນັ້ນອາດຈະເຮັດໃຫ້ເກີດກະບວນການຄວາມຄິດວິເຄາະຢ່າງເປັນລະບົບ, ຊຶ່ງເປັນຜົນໃຫ້ເຮັດໃຫ້ເກີດມີຄວາມຄິດສ້າງສັນ, ເພາະນິຍາຍມີແຕ່ໂຕໜັງສືເຕັມໄປໝົດ, ເຮັດໃຫ້ຈິນຕະນາການອອກມາເປັນພາບ, ເປັນເລື່ອງເປັນລາວ, ເຮັດໃຫ້ສະໝອງມີການພັດທະນາຢ່າງຕໍ່ເນື່ອງ. ໂຕທີສອງ ອ່ານເພີ່ມເຕີມຄວາມຮູ້ໃນເລື່ອງທີ່ເຮົາສົນໃຈ. ເລື່ອງດຽວກັນຫັ້ນແຫຼະ, ແຕ່ວ່າຄົນຂຽນຄົນລະຄົນ, ບາງຄັ້ງຈະມີແງ່ມຸມທີ່ໜ້າສົນໃຈທີ່ແຕກຕ່າງກັນ. ເຊັ່ນ ຖ້າເຮົາສົນໃຈເລື່ອງຫຸ້ນ, ກໍຈະມີລາຍລະອຽດຂອງຫຸ້ນໃນຫຼາຍໆແງ່ມຸມ, ເຊິ່ງໜັງສືຂອງອາຈານຫຼາຍໆທ່ານກໍມາແຊໃນຄວາມຄິດ. ການອ່ານໜັງສືກໍຄືການອ່ານຄວາມຄິດທີ່ເຮົາສາມາດຫຍໍ້ໄລຍະເວລາທີ່ເຂົາເຈົ້າລອງຜິດລອງຖືກມາ ແລະ ປິດຂໍ້ຜິດພາດທີ່ເຄີຍຜິດພາດມາແລ້ວໄດ້ຢ່າງໄວ. ມາຟັງທັກສະໂຕທີສອງ, ເບິ່ງຊ່ອງຢູທູບທີ່ມີປະໂຫຍດ. ຊ່ອງຢູທູບທີ່ມີປະໂຫຍດດຽວນີ້ມີຈຳນວນຫຼາຍ, ບໍ່ວ່າຈະເປັນຊ່ອງຢູທູບທີ່ຝຶກພາສາອັງກິດ, ພາສາຕ່າງປະເທດຕ່າງໆ ແລະ ນອກຈາກນັ້ນຍັງມີສອນການຂາຍ, ການແຕ້ມຮູບ, ແປງຄອມພິວເຕີ, ປູກຕົ້ນໄມ້, ແຕ່ງໜ້າ, ແຕ່ງລົດ, ພັດທະນາຕົວເອງ, ພັດທະນາແນວຄິດ ແລະ ວິຊາຊີບອື່ນໆອີກຫຼາຍ. ແລະ ນອກຈາກເສຍຄ່າເນັດແລ້ວ, ສິ່ງອື່ນໆໃນການເບິ່ງນັ້ນແມ່ນຟຣີ. ແລ້ວມາຮອດໂຕທີສາມ, ຕິດຕາມເວັບໄຊ ແລະ ແຟນເພຈຈາກໄອດອລ ແລະ ອົງກອນທີ່ເຮົາສົນໃຈ. ເຮົາຈະຮູ້ຈັກໄອດອລທີ່ເປັນອາຈານ ຫຼືວ່າຜູ້ທີ່ມີຄວາມຮູ້ດ້ານນັ້ນຜ່ານເວັບໄຊ ຫຼື ເຟສບຸກ. ເມື່ອເຮົາຕິດຕາມ ຫຼືວ່າເປັນໝູ່ຜູ້ທີ່ເຮົາສົນໃຈຢູ່ແລ້ວ, ເຮົາຈະເຫັນຫຼາຍໆທ່ານມາຂຽນຖ່າຍທອດໃຫ້ອ່ານຜ່ານທາງເວັບໄຊ ແລະ ອັບເຟສບຸກທຸກເຊົ້າ, ທັງເລື່ອງການເງິນ, ອາຊີບທີ່ສົນໃຈ, ຄືໄດ້ເຕີມສະໝອງທຸກໆມື້. ບາງທ່ານກໍອາດຈະປະທັບໃຈໃນໄອດອລຜູ້ນັ້ນ, ບາງເທື່ອກໍສົ່ງຂໍຄຳຄິດຄຳເຫັນ, ຂໍຄຳປຶກສາແນະນຳ, ບາງເທື່ອໄດ້ຄອນເນັກຊັນ ຫຼືວ່າຂ່າວສານຂໍ້ມູນດີໆ ຜ່ານທາງເຟສບຸກນີ້ແຫຼະ. ເຮົາອາດຈະໄດ້ເຫັນຄອດສຳມະນາຟຣີ ຫຼືວ່າໜັງສືຟຣີ ຫຼືຄວາມຮູ້ແບ່ງປັນຟຣີ, ແນວຄິດທີ່ສາມາດຈະເອົາມາພັດທະນາຕົວເອງໄດ້. ມາຮອດວິທີທີສີ່, ໂອ້ລົມກັບຄົນທີ່ຮູ້ເລື່ອງນັ້ນແທ້ໆ. ໃນບາງຄັ້ງທີ່ເຮົາສົນໃຈເລື່ອງໃດເລື່ອງໜຶ່ງຢ່າງຈິງຈັງ, ມັກຈະມີແຮງດຶງດູດໃຫ້ເຮົາເຂົ້າໄປຢູ່ໃນເຄືອຂ່າຍຂອງຄົນທີ່ສົນໃຈເລື່ອງດຽວກັນ ແລະ ເຮັດໃຫ້ເຮົາໄດ້ຮູ້ຈັກກັບຄົນຫຼາຍຂຶ້ນ, ລວມໄປເຖິງຜູ້ທີ່ເຂົາເຈົ້າຮູ້ເລື່ອງນັ້ນແທ້ໆ, ທີ່ເຮົາສາມາດຂໍຄວາມຮູ້ ຫຼື ຢ່າງໜ້ອຍກໍໄດ້ແລກປ່ຽນ ຫຼືວ່າໂອ້ລົມຟັງຄວາມຄິດ ແລະ ນຳມາພັດທະນາຕົວເອງ. ຕໍ່ໄປ ມັນຈະມາເວົ້າໜ້ອຍໜຶ່ງກ່ຽວກັບຂໍ້ຄິດການພັດທະນາຕົນເອງ. ໂຕທຳອິດ, ບໍ່ມີເງິນກໍຫາຂອງຟຣີເພື່ອມາພັດທະນາຄວາມຮູ້ໄດ້. ໂຕທີສອງ, ບໍ່ມີເວລາກໍລົດເວລາຫຼິ້ນໂຊຊຽວເພື່ອຄວາມບັນເທີງ, ລົດການສັງສັນກັບໝູ່ເພື່ອນຈັກມື້ລະຊົ່ວໂມງໜຶ່ງ. ໂຕທີສາມ, ບໍ່ມີຄວາມຮູ້ກໍສາມາດຄົ້ນຄວ້າໄດ້ຜ່ານໜັງສື, ອິນເຕີເນັດ, ລົມກັບຄົນທີ່ເກັ່ງໆ, ໝູ່ທີ່ສົນໃຈໃນເລື່ອງດຽວກັນ ແລະ ຊວນກັນໄປພັດທະນາຕົນເອງ. ຕົວທີສີ່ ບໍ່ຮູ້ຈະພັດທະນາດ້ານໃດ ກໍເລີ່ມຈາກສິ່ງທີ່ຕົວເອງມັກ, ຕົວເອງຮັກ ແລະ ຕົວເອງເຮັດແລ້ວບໍ່ເບື່ອກ່ອນ. ກ້າປ່ຽນແປງ ແລະ ລອງລຸກຂຶ້ນມາພັດທະນາຕົວເອງຈັກຢ່າງໜຶ່ງ, ບໍ່ວ່າຈະເປັນດ້ານພາສາ, ວິຊາຄວາມຮູ້, ຄວາມສົນໃຈ, ສິ່ງທີ່ຕົວເອງມັກ, ໂດຍບໍ່ຕ້ອງຖ້າໃຫ້ໂອກາດເຂົ້າມາກ່ອນ, ເພາະໂອກາດທີ່ເຂົ້າມາອາດຈະມາພຽງແຕ່ແປັບດຽວ. ຖ້າເຮົາກະກຽມຕົວເອງໂດຍບໍ່ພ້ອມທີ່ຈະຮັບໂອກາດນັ້ນ, ໂອກາດນັ້ນກໍຈະລອຍໄປ ໂດຍອາດຈະບໍ່ກັບຄືນມາ. ແລະ ນີ້ແມ່ນຫົວຂໍ້ທັງໝົດໃນມື້ນີ້. ສຳລັບຜູ້ໃດທີ່ຕ້ອງການຝາກປະຫວັດ ຫຼື CV ຫຼືວ່າຜູ້ໃດທີ່ກຳລັງຊອກວຽກຢູ່, ສາມາດເຂົ້າໄປທີ່ເວັບໄຊ www.108jobs.com ແລະ ສຳລັບຜູ້ໃດທີ່ກຳລັງຊອກວຽກທີ່ບໍ່ໄດ້ໃຊ້ໃບປະກາດ, ບໍ່ວ່າຈະເປັນວຽກເຕັມເວລາ ຫຼືວ່າວຽກພາດທາມ, ສາມາດເຂົ້າໄປທີ່ເວັບໄຊ www.jobjibjib.la. Jobjibjib JOBJIBJIB ແລະ ທັງສອງເວັບໄຊນີ້ຍັງມີແອັບພລິເຄຊັນທີ່ສາມາດດາວໂຫຼດໄດ້ຜ່ານ iOS ແລະ Android. ແຕ່ສຳລັບ Jobjibjib ຍັງສາມາດເປີດໃຫ້ໃຊ້ໄດ້ແຕ່ Android ເທົ່ານັ້ນ, ແຕ່ສຳລັບ iOS ກຳລັງຢູ່ໃນຊ່ວງປັບປຸງ ແລະ ຈະເປີດໃຫ້ໃຊ້ງານໄດ້ໄວໆນີ້. ສຸດທ້າຍນີ້ ມ່ອນຂໍຝາກລາຍການກຳມະກອນຫ້ອງແອພອດແຄສ ທີ່ຈະອອກອາກາດໃນທຸກໆວັນສຸກ. ສາມາດຕິດຕາມໄດ້ທີ່ YouTube Channel 108 Megahertz, Facebook Fanpage 108.jobs ແລະ www.108mh.com ໄດ້ນຳອີກ. ຢ່າລືມກົດໄລ ແລະ ກົດ Subscribe ເພື່ອເປັນກຳລັງໃຈໃຫ້ມ່ອນໃນການເຮັດພອດແຄສໃໝ່ໆນຳອີກ. ສຳລັບມື້ນີ້ ມ່ອນຂໍຕົວລາໄປກ່ອນ. ສະບາຍດີ.